ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເລົ່າເນາະ ເລົ່າປະສົບການທີ່ວ່າເຮົາໄປທ່ຽວໄທເນາະ ພໍ່ແມ່ພີ່ນ້ອງ ຫຼືວ່າໄປເຮັດງານຢູ່ໄທນີ້ ຄົນລາວນຳກັນນີ້ເຂົາຊິມອງວ່າເປັນຂີ້ຂ້າເດ້ ພໍ່ແມ່ພີ່ນ້ອງເອີຍ. ຄົນລາວນຳກັນນີ້ເຂົາຊິມອງວ່າເຮົານີ້ໄປເປັນຂີ້ຂ້າຄົນໄທຈັ່ງຊັ້ນຈັ່ງຊີ້ເນາະ. ແຕ່ບ່າວພອນນະມອງກັບກັນເນາະ ບ່າວພອນຄິດວ່າແມ່ນໄປເປັນຂີ້ຂ້ານະແມ່ນ ແຕ່ວ່າລາຍຮັບເນາະ ລາຍຮັບມັນຕ່າງກັນກັບຢູ່ບ້ານເຮົາ ພໍ່ແມ່ພີ່ນ້ອງເນາະ. ຂະໜາດຄົນທີ່ເຮັດງານເນາະ ເຮັດງານຢູ່ລາວນີ້ ເຮັດ 3 ເດືອນ 4 ເດືອນນີ້ ຍັງບໍ່ເທົ່າພວກເຮັດງານຢູ່ໄທເດືອນດຽວໃດ໋. ບາງຄົນຈະບອກ ໂອ້ຍ ພວກຂີ້ຂ້າເນາະ ພວກລືມຊາດເນາະ ພວກໄປເປັນຂີ້ຂ້າຄົນໄທຈັ່ງຊັ້ນຈັ່ງຊີ້ເນາະ. ມາລະທຳທ່າເປັນເວົ້າໄທເວົ້າຫຍັງເນາະ. ຄົນລາວມັນຊິດ້ອຍຄ່າກັນແບບນີ້ເນາະ ພໍ່ແມ່ພີ່ນ້ອງ. ບ່າວພອນຍອມຮັບໃດ໋ ເປັນຫຍັງຈຶ່ງເວົ້າໄທບາງຄົນ ເພາະວ່າບາງຄົນນີ້ເຂົາໄປຫາກິນຢູ່ໄທເນາະ ໄປທຳງານເນາະ ໄປເປັນລູກຈ້າງເນາະ ເພິ່ນຢູ່ດົນເນາະ ບາງຄົນມັນກະຊິນກັບພາສາໄທເນາະ. ເປັນຫຍັງຈຶ່ງເວົ້າໄທ ເພາະວ່າເຂົາຫາກິນ ຫຼືວ່າທຳການທຳງານ ທຳມາຄ້າຂາຍ ຫຼືວ່າເປັນລູກຈ້າງຢູ່ໄທດົນ ເຂົາມາເຂົາກໍຕິດພາສາໄທ ເພາະວ່າໄປຢູ່ດົນເນາະ. ສຳລັບບ່າວພອນນີ້ ຄຳວ່າເວົ້າພາສາໄທ ບ່າວພອນບໍ່ໄດ້ມອງວ່າລືມຊາດລືມຫຍັງເນາະ ເພາະວ່າມັນເປັນຄວາມຊິນເຄີຍເນາະ ທຸກຄົນ ຊິນເຄີຍເນາະ. ເຂົາຢູ່ຫຼາຍປີ ຢູ່ຫຼາຍປີເຂົາກໍມີເງິນມີທອງເນາະ ສະໜັບສະໜູນ ແລ້ວກໍສົ່ງຈຸນເຈືອຄອບຄົວ ຈົນມີບ້ານມີເຮືອນມີລົດເນາະ ມີຊັບສິນມີທອງ ມີຫຍັງຫຼາຍໆຢ່າງເນາະ. ຄົນລາວໄດ້ດິບໄດ້ດີ ຍ້ອນໄປເຮັດງານຢູ່ໄທເນາະ. ແຕ່ວ່າຄົນລາວທີ່ຢູ່ບ້ານບາງຄົນນີ້ ເຂົາຊິມອງວ່າ ໂອ້ຍ ໄປເປັນຂີ້ຂ້າມາລາວນີ້ລືມຊາດ ຈັ່ງຊັ້ນຈັ່ງຊີ້ເນາະ. ນັ້ນແຫຼະພໍ່ແມ່ພີ່ນ້ອງເອີຍ ບ່າວພອນເຫັນຫຼາຍຄົນໃດ໋ ເວົ້າວ່າຄົນລາວນີ້ລືມຊາດເນາະ ເວົ້າໃຫ້ກັນນິນທາກັນເນາະ. ໂອ້ຍເນາະ ບາງຄົນເຂົາກໍຢູ່ດົນເນາະ ບໍ່ຢູ່ໄດ້ຈັ່ງໃດທຸກຄົນເນາະ. ບາງຄົນໄດ້ດິບເງິນດີ ເງິນເດືອນ 20,000 ເນາະ 15,000 ເນາະ 13,000 14,000 ເນາະ ເຮັດງານຢູ່ລາວນີ້ ປີໜຶ່ງຍັງໄດ້ບໍ່ສ່ຳເຮັດງານຢູ່ໄທເດືອນໜຶ່ງເນາະ. ອັນນີ້ກໍເວົ້າເລື່ອງຈິງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບາງຄົນນີ້ ໂອ້ຍ ມານີ້ເຫັນຫຼາຍຄົນໄດ໋ເວົ້າ ໝູ່ບ່າວພອນກໍຍັງເວົ້າວ່າ ໄປເຮັດງານມາແຕ່ໄທນີ້ ຄົນຢູ່ບ້ານນີ້ເຂົາເຮັດບໍ່ເວົ້ານຳໄດ໋. ພວກທີ່ແບບວ່າທຳງານໃນຫ້ອງແອຫ້ອງຫຍັງນີ້ ຍ່າງເຂົ້າໄປໃນຮ້ານ ຍັງໄປຊື້ຂອງນີ້ ເຂົາເຫັນໜ້າກັນ ເຂົາເຮັດທ່າບໍ່ເຫັນໄດ໋ ເຂົາຂີ້ຄຸຍໄດ໋ ຄົນລາວນີ້. ທີ່ແທ້ ໂອ້ຍ ເງິນເດືອນເພິ່ນນະ 1,500,000 ຫຍັງເນາະ ເງິນເດືອນ 1,500,000 ກໍເວົ້າແບບວ່າ ທຳທ່າແບບຂີ້ຄຸຍ ບໍ່ຢາກເວົ້ານຳໝູ່ນຳພວກ. ບາງຄົນມັນເປັນແນວນັ້ນທຸກຄົນເອີຍ. ອີ່ຫຼີເດ້ ຄົນລາວນະ ບາງຄົນນະ ເຂົາບໍ່ໄດ້ເວົ້າ ເຂົາຂີ້ຄຸຍຄືຊິຕາຍນີ້ທຸກຄົນນະ. ມັນໂລຍໆເດ້ ໃຫ້ແມ່ນອ່າວເນາະ. ໂອ້ຍເນາະ ເຫັນໂລຍໆແດ່ ໂອ້ຍເນາະ ເຮັດງານເດືອນລະ 1,500,000 ໃສ່ທອງເສັ້ນໜຶ່ງສອງເສັ້ນນີ້ ໃສ່ຕຸ້ມຫົກຕຸ້ມຫູງາມໆນີ້ ໂອ້ຍ ແຕ່ງໂຕດີໆໜ້ອຍນະ ເຂົາບໍ່ເວົ້ານຳໄດ໋ທຸກຄົນເດ້. ຄົນລາວເປັນແນວນີ້ເດ້. ບໍ່ຄືຄົນໄທບາງຄົນນີ້ ໂອ້ ໃສ່ທອງເສັ້ນໃຫຍ່ໆ ເຂົາແຮ່ງເວົ້າເນາະ. ຄົນໄທນີ້ເຂົາແຮ່ງເວົ້າເກັ່ງເວົ້າເປັນຄົນໄທ. ເພາະວ່າຫຍັງ? ເພາະວ່າຍິ່ງເຮົາມີມາລະຍາດເນາະ ຖ້າເຮົາມີເງິນເນາະ ມີຫຍັງນີ້ ຄົນອື່ນນີ້ຊິເຂົ້າມາຫາເຮົາຫຼາຍ. ຖ້າເຮົາມີມາລະຍາດ ຄົນຍັງຮູ້ຈັກເຮົາຫຼາຍ ເຮົາຍັງເຮັດທຳມາຄ້າຂາຍນີ້ຈະເລີນເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ເຫັນບໍ່ ຄົນໄທບາງຄົນນີ້ ໂອ້ ໃສ່ທອງເສັ້ນໃຫຍ່ໆເນາະ ເຂົາເວົ້າມ່ວນເວົ້າຈາ ຄ້າຂາຍຫຍັງເຂົາກໍຂາຍດີເດ້ ເພາະວ່າເຂົາມີມາລະຍາດເນາະ ການຄຸຍເຂົາເກັ່ງເນາະ ເຂົາສະຫຼາດເນາະ. ຄົນລາວບັດບໍ່ແມ່ນ ບາງຄົນນີ້ມີເງິນລະຍິ່ງເນາະ. ນີ້ມັນກັບກັນເດ້ ພໍ່ແມ່ພີ່ນ້ອງເອີຍ ບ່າວພອນເຫັນອີ່ຫຼີໃດ໋. ຄົນລາວນີ້ ຂະໜາດໝູ່ບາງຄົນນີ້ ເຫັນກັນນີ້ ໂອ້ ມີເງິນມີທອງ ເປີດຮ້ານຄ້າຂາຍແຖວບ້ານ ຍ່າງຜ່ານ ບາງທີເຂົາບໍ່ໄດ້ເວົ້ານຳໃດ໋. ທັງໆທີ່ໝູ່ທີ່ເຄີຍຮຽນນຳກັນນະ ເຂົາຍັງບໍ່ເວົ້າບໍ່ຄຸຍນຳເຮົາເນາະ. ບ່າວພອນກໍແປກໃຈເນາະ ໂອ້ ເນາະ ເຮົາໄປໄທມາ ບາງທີໝູ່ນີ້ແຮ່ງມອງວ່າເຮົານີ້ບໍ່ມີເງິນມີທອງ. ນັ້ນແຫຼະ ແຕ່ມັນກັບກັນ ບ່າວພອນກໍງົງ ໝູ່ຄູ່ນີ້ມອງເຮົາໄປເປັນຂີ້ຂ້າ ແຕ່ວ່າບາງຄົນນີ້ ພວກຮ້ານຄ້າຮ້ານຂາຍ ບັດເຫັນເຮົາແບບວ່າເຮົາມີເງິນເນາະ ເວລາໃຊ້ເງິນບາດຊື້ ບັດເວົ້າເອົາກັບເຮົາໂລດນັ້ນ. ອໍ ເນາະ ນີ້ໃດ໋ ບາງຄົນມັນກໍຄິດບໍ່ຄືກັນເນາະທຸກຄົນ. ນັ້ນແຫຼະ ແຕ່ຢ່າເນາະທຸກຄົນເນາະ ໃຜຊິເວົ້າແນວໃດກໍຢ່າ ເຮົາມີຄວາມສຸກກັບຄອບຄົວເນາະ ເຮົາຫາເງິນຫາທອງຈຸນເຈືອຄອບຄົວໄດ້ເນາະ ເຮົາບໍ່ຕ້ອງສົນໃຈເນາະ. ອ້ ທຸກຄົນເດ້ ບ້ານບ່າວພອນນະ ເປັນຕາອິດສາເຂົາເນາະ. ບາງຄົນນີ້ເຂົາໄດ້ຄຳຫຼາຍນີ້ທຸກຄົນເດ້. ນັ້ນແຫຼະທຸກຄົນ ຄືບ່າວພອນເວົ້ານີ້ ຕອນນີ້ນະ ຄົນບ້ານບ່າວພອນນະ ໂອ້ ຊາເບິດບ້ານທຸກຄົນເດ້. ໄດ້ຜົວຄົນໄທເນາະ ໃຫ້ເດືອນລະລ້ານພຸ້ນໃດ໋ທຸກຄົນເອີຍ. ນີ້ ສ້າງບ້ານຢູ່ຫັ້ນ 6 ລ້ານບາດນະ ລ້າງຕີນຂຶ້ນໄປຢູ່ເລີຍ. ຕອນນີ້ກໍ່ກຳແພງຮອບເຮືອນເບິດແຫຼະ. ປ້າ ບ່າວພອນນີ້ອິດສາ ອິດສາພໍ່ແມ່ພີ່ນ້ອງເອີຍ. ນີ້ ຢູ່ທາງອອກໄປຂ້າງນອກນີ້ ປ້າໂທ້ ຫອບເງິນເດືອນມາເດືອນລະລ້ານ ພໍ່ແມ່ພີ່ນ້ອງ. ນີ້ຄົນໄທບາງຄົນເນາະ ຜູ້ໃດໄດ້ຜົວຄົນໄທທີ່ດີໆ ກໍໂຊກດີແຮງເນາະ ພໍ່ແມ່ພີ່ນ້ອງ. ປ້າ ບ່າວພອນເປັນຕາອິດສາເດ້. ໄດ້ເງິນເດືອນເດືອນລະລ້ານ ພໍ່ແມ່ພີ່ນ້ອງເອີຍ. ປ້າໂທ້ ໃຫ້ນະ ຫອບເງິນມາໃຫ້ພໍ່ໃຫ້ແມ່ເນາະ ໃຫ້ແມ່. ບາງທີລູກສາວເຂົາກໍຝາກໃຫ້ແມ່ເນາະ ເດືອນລະແສນສອງແສນ ໃຫ້ໄປທ່ຽວເນາະ. ບໍ່ໄປກໍຕ້ອງໄປເນາະ ເພາະວ່າລູກຢາກໃຫ້ແມ່ເຫັນ ຢາກໃຫ້ແມ່ໄດ້ໄປນະ ເຫັນບໍ່? ບາງຄົນນີ້ແຫຼະ ບ່າວພອນເວົ້າ ການທີ່ເຮົາໄປໄທນະ ມັນມີແຕ່ສິ່ງດີໆເຂົ້າມາເນາະ. ຂໍພຽງແຕ່ເຮົາເປັນຄົນຮູ້ ແລ້ວກະມີທັດສະນະຄະຕິໃນການຫາ ໃນການສ້າງຕົວເອງເນາະ ບໍ່ໄປແບບທ່ຽວໄປຫຼິ້ນຢ່າງດຽວເນາະ. ຕັ້ງໃຈຫາເງິນມັນກໍໄດ້ເນາະ. ນີ້ ນີ້ເຫັນບໍ່ ເຮືອນຫຼັງນີ້ກໍ ນີ້ ເຮືອນງາມໆ ງາມໆ ແຖວນີ້ແມ່ນເບິດແຫຼະ ລູກເຕົ້າຢູ່ໄທເບິດ ພໍ່ແມ່ພີ່ນ້ອງເອີຍ. ກາງເວັນນີ້ບໍ່ໄດ້ມີເດ້ ບໍ່ໄດ້ມີຄົນເດ້. ລູກເຂົາຢູ່ທົ່ງຢູ່ໄທ ເພິ່ນມີແຕ່ພໍ່ມີແຕ່ແມ່ ເຫັນບໍ່? ບ້ານບ່າວພອນມັນງຽບນະ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ບ່າວພອນຈຶ່ງເວົ້ານີ້ ເຮືອນງາມໆ ແຖວນີ້ ແມ່ນເບິດແລ້ວນີ້ ລູກເຕົ້າຢູ່ໄທເບິດ. ອັນນີ້ກໍລູກຢູ່ໄທເບິດ ສາມສີ່ຄົນນີ້. ເຮືອນເຂົາກໍ່ພື້ນກໍ່ຫຍັງ ອັນນີ້ກໍລູກຢູ່ໄທສາມສີ່ຄົນເນາະ ເຫັນບໍ່? ແຖວນັ້ນກໍແມ່ນເບິດ ເຮືອນໃຫຍ່ໆ ນຳຂ້າງທາງນີ້ແມ່ນເບິດ ຄືຄົນໄປເຮັດງານຢູ່ໄທໝົດ ເພາະວ່າຄ່າເງິນໄທມັນສູງ ພໍ່ແມ່ພີ່ນ້ອງເອີຍ. ມາຢູ່ລາວນີ້ ຄິດເບິ່ງ ເອົາເງິນກີບໄປແລກເງິນບາດນະ 700,000 ກີບຕໍ່ 1,000. ຖ້າເຮົາເອົາເງິນບາດໄປແລກເງິນກີບນະ 600,000 ເນາະ 600,000 ເນາະ. ແຕ່ຖ້າເອົາກີບໄປແລກບາດໄດ້ເຈັດ ຖ້າເອົາບາດມາແລກກີບໄດ້ຫົກເນາະ ກໍຄືລື່ນກັນເປັນແສນໜຶ່ງ. ຖາມວ່າເປັນແສນໜຶ່ງມັນຫຼາຍບໍ່? ມັນກໍບໍ່ເຖິງຂັ້ນວ່າຫຼາຍ ແຕ່ວ່າມັນກໍສາມາດ ມັນບໍ່ທຽບເທົ່າກັນນະ ຄືເງິນບາດມັນແຂງຄ່າ ແລ້ວມັນກໍສູງເປັນລາຄາກວ່າເງິນກີບເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ບ່າວພອນກໍມາເວົ້າໃຫ້ຟັງເນາະ. ແຕ່ວ່າຕອນນີ້ກໍບ່າວພອນກໍແຂງແຮງແລ້ວທຸກຄົນເອີຍ ຊິລົງໄປໄທແຫຼະ ອີກປະມານວັນທີ 20 ກວ່າກໍລົງແຫຼະ. ກ້າມກໍໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍ ກ້າມໃຫຍ່ ກົກແຂນແຂງແຮງເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍດີໃຈຫຼາຍທີ່ບ່າວພອນຫາຍປ່ວຍຫາຍຫຍັງເນາະ. ໂອ້ ແຂງແຮງ ພໍ່ແມ່ພີ່ນ້ອງ ລົງໄປກໍຊິຕັ້ງໃຈໄປຫຼິ້ນໄປທ່ຽວກັບໄປຫາການຫາງານເຮັດເລີຍເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຂອບໃຈຜູ້ໃດເຂົ້າມາກົດໄລກົດແຊໃຫ້ບ່າວພອນເດີ.